ເທຣດປັ້ນພອດມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນ EP ທີ 3 ຫຼືວ່າມື້ທີ 3 ເນາະທຸກຄົນເນາະ. ກະຖືວ່າສອງມື້ທີ່ຜ່ານມາເຮົາກະກຳໄລຕາມເປົ້າໄປເນາະທຸກຄົນເນາະ. ມື້ແລກເຮົາກະໄດ້ມາຢູ່ທີ່ 11 ຫຼຽນ, ມື້ທີສອງເຮົາກະໄດ້ມາຢູ່ທີ່ 11 ຫຼຽນ. ນະຕອນນີ້ກະຄືງົບຂອງເຮົາຢູ່ທີ່ 122.4 ຫຼຽນເລີຍເນາະທຸກຄົນເນາະ. ໂອເຄ ມາທຸກຄົນມາ ດຽວໄປເບິ່ງຕະຫຼາດນຳກັນເລີຍທຸກຄົນ. ເຊິ່ງວ່າເນາະທຸກຄົນເນາະ ໂຄງສ້າງຂອງຕະຫຼາດນະປັດຈຸບັນເດີທຸກຄົນເດີ ທຸກຄົນຈະສັງເກດເຫັນເນາະວ່າ ເຫັນບໍ່ ກາບໄດ້ມາຕຳໂຊນຊັບພລາຍ ກະຄືເຫັນບໍ່ ແນວຕ້ານສູງສຸດນີ້ທຸກຄົນ. ຫຼັງຈາກນັ້ນກະຄືເສັ້ນສະໂຕກ RSI ນີ້ ທຸກຄົນຈະສັງເກດເຫັນເລີຍວ່າມັນກຳລັງຕັດກັນ ແລ້ວກະຂະໜານກັນລົງມາງາມໆແບບນີ້. ສະນັ້ນ ອໍເດີນີ້ ຖ້າຫາກວ່າມີແຮງຂາຍເຂົ້າມາຫຼາຍ ສຸກຈະຈັດຂາຍລົງມາເລີຍເນາະທຸກຄົນເນາະ. ດຽວມາລຸ້ນນຳກັນວ່າມື້ທີສາມ ເຮົາຈະສາມາດພິຊິດກຳໄລໂປຣເຈັກປັ້ນມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນໄດ້ບໍ່ເນາະທຸກຄົນເນາະ. ໂອເຄ ທຸກຄົນ ອໍເດີນີ້ສຸກຈະເດີນເງິນຄືເກົ່າເນາະ, ສຸກຈະເລີ່ມຢູ່ທີ່ 3 ຫຼຽນເດີທຸກຄົນເດີ. ຖ້າຫາກວ່າອໍເດີນີ້ທຸກຄົນສັງເກດເຫັນເລີຍເນາະວ່າມັນຂຶ້ນໄປພັກຕົວ. ໂອເຄ ອໍເດີນີ້ສຸກຈະຈັດຂາຍລົງມາທຸກຄົນ. ຍ້ອນຫຍັງເນາະສຸກຈຶ່ງວ່າຈັດຂາຍລົງມາ? ເພາະວ່ານະຕອນນີ້ກະຄືກາບທີ່ວ່າມັນຂຶ້ນມາຈຸດນີ້ທຸກຄົນ ມັນເປັນຈຸດທີ່ວ່າສູງສຸດຂອງກາບ ກະຄືເປັນຈຸດທີ່ວ່າມີແຮງຂາຍເທລົງມາຫຼາຍ ແລະ ແທ່ງນີ້ ແທ່ງທີ່ວ່າມັນຂຶ້ນມາພັກຕົວນີ້ ມັນອາດເປັນແທ່ງທີ່ວ່າຂຶ້ນມາພັກຕົວ ແລ້ວມັນອາດຈະດັນລາຄາລົງມາຕໍ່ໄດ້. ເພາະວ່າຫຍັງ? ເພາະວ່າເຫັນບໍ່ ເສັ້ນສະໂຕກ RSI ນີ້ກຳລັງຂະໜານກັນລົງມາແຕະສູນ ຈຸດນີ້ເນາະທຸກຄົນເນາະ ກະຄືສູນນີ້. ສະນັ້ນມີໂອກາດຫຼາຍທີ່ມັນຍັງຈະລົງມາຕໍ່. ໂອເຄ ເຫັນບໍ່ທຸກຄົນ ອໍເດີແລກເຮົາວິນໄປຢູ່ທີ່ 5.85 ເນາະທຸກຄົນເນາະ. ຍ້ອນຫຍັງສຸກຈຶ່ງວ່າຈັດຂາຍລົງມາ? ທຸກຄົນ ຄືສຸກໄດ້ເວົ້າໄປເນາະວ່າຈຸດນີ້ເປັນຈຸດທີ່ວ່າ ເຫັນບໍ່ ແນວຕ້ານກະຄືເປັນຈຸດທີ່ວ່າມີຄົນຈຳນວນຫຼາຍຕ້ອງການຂາຍສິນຊັບນະຈຸດນີ້. ສະນັ້ນ ເຫັນບໍ່ ເຮົາຈະຕ້ອງຂາຍລົງມາ. ແຕ່ຖາມວ່າໂອກາດທີ່ມັນຈະລົງມາຫາໂຊນແຖວໆນີ້ມີບໍ່? ມີຄືກັນເນາະທຸກຄົນເນາະ. ມາ ອໍເດີນີ້ສຸກຈະໄປຢູ່ທີ່ 3 ຄືເກົ່າເດີທຸກຄົນເດີ. ໂອເຄ ອໍເດີນີ້ຈັດຂາຍລົງມາຕໍ່ເລີຍທຸກຄົນ. ຍ້ອນຫຍັງເນາະສຸກຈຶ່ງວ່າຈັດຂາຍລົງມາຕໍ່? ທຸກຄົນຈະສັງເກດເຫັນວ່າຕະຫຼາດນະຕອນນີ້ກຳລັງກໍ່ຕົວເປັນເທຣນຂາລົງຢູ່ ບວກກັບກະຄືແທ່ງນີ້ເຫັນບໍ່? ມັນປິດເປັນແດງ. ສະນັ້ນໂອກາດທີ່ມັນຈະລົງມາຕໍ່ນີ້ມີຫຼາຍ ບວກກັບອິນດິເຄເຕີກະຄືເສັ້ນສະໂຕຈາສຕິກ RSI ນີ້ເຫັນບໍ່? ມັນກຳລັງຂະໜານກັນລົງມາງາມໆແບບນີ້ ເພື່ອມາຫາເສັ້ນລົບຢູ່ນະຈຸດນີ້ ກະເລີຍວ່າຈັດຂາຍລົງມາກ່ອນ ອໍເດີນີ້. ດຽວເຮົາມາລຸ້ນນຳກັນເນາະທຸກຄົນເນາະ ວ່າເຮົາຈະສາມາດວິນໄດ້ບໍ່ ອໍເດີນີ້. ໂອເຄ ວິນໄປ ສວຍງາມເນາະທຸກຄົນເນາະ. ໂອ້ ເຮົາໄດ້ມາຢູ່ທີ່ 28 ຫຼຽນ ໄດ້ມາ 6 ຫຼຽນແລ້ວເນາະທຸກຄົນເນາະ. ແມ່ນ 6 ຫຼຽນ ຍັງເຫຼືອອີກ 4 ຫຼຽນເທົ່ານັ້ນທຸກຄົນ. ໂອເຄ ເຮົາຈະເກັບຢູ່ 32 ຫຼຽນເນາະ ເພາະວ່າງົບເຮົາກະຄືຢູ່ທີ່ 122. ສະນັ້ນເຮົາມາເກັບມື້ທີສາມກະຄືອີກ 10 ຫຼຽນ ເປັນ 32 ຫຼຽນເນາະທຸກຄົນເນາະ. ໂອເຄ ອໍເດີນີ້ສຸກຈະໄປຢູ່ທີ່ 3 ຫຼຽນຄືເກົ່າເດີທຸກຄົນເດີ. ມາ ອໍເດີນີ້ຂໍຈັດຂາຍລົງມາອີກທຸກຄົນ. ຍ້ອນຫຍັງເນາະທຸກຄົນເນາະ? ຄືສຸກໄດ້ເວົ້າໄປວ່າຕະຫຼາດນະຕອນນີ້ມັນກຳລັງກໍ່ຕົວເປັນເທຣນຂາລົງ. ນັ້ນໝາຍຄວາມວ່າໂອກາດທີ່ວ່າແທ່ງທຽນຂາຍຈະປິດຫຼາຍກວ່າແທ່ງທຽນຊື້ນີ້ມີຫຼາຍ. ອີກຢ່າງກະຄື ຄືສຸກໄດ້ເວົ້າໄປວ່າຈຸດນີ້ເປັນຈຸດທີ່ວ່ານັກລົງທຶນຈຳນວນຫຼາຍຈັດຂາຍລາຄາສິນຊັບນີ້ລົງມາ ເຮັດໃຫ້ມັນດັນລາຄາລົງມາ ບວກກັບສະໂຕຈາສຕິກ RSI ເຫັນບໍ່? ກຳລັງໂກງກັນລົງມາແບບນີ້ ບອກເລີຍມີໂອກາດຫຼາຍທີ່ມັນຈະປິດແດງນະຈຸດນີ້. ໂອເຄທຸກຄົນ ສອງ ໜຶ່ງ ສວຍງາມ ວິນມາອີກແລ້ວ. ໂອ້ ທຸກຄົນ ຍັງເຫຼືອແຕ່ 2 ຫຼຽນເທົ່ານັ້ນເນາະທຸກຄົນເນາະ. ເຮົາຈະກຳໄລຕາມເປົ້າໃນມື້ທີສາມຂອງເຮົາທີ່ເກັບມາເປັນມື້. ໂອເຄທຸກຄົນ ອໍເດີນີ້ສຸກຈະໄປຢູ່ທີ່ 3 ຫຼຽນຄືເກົ່າເດີທຸກຄົນເດີ. ມາ ອໍເດີນີ້ເນາະທຸກຄົນເນາະ ຖ້າຫາກວ່າມັນປິດຂຽວຂຶ້ນໄປ ແມ່ນສຸກຈະເບິ່ງພຶດຕິກຳຂອງຕະຫຼາດກ່ອນ. ໂອເຄເນາະທຸກຄົນເນາະ ເບິ່ງວ່າຈະປິດຂຽວຂຶ້ນໄປໄດ້ບໍ່. ສຸກຂໍຈັດຊື້ຂຶ້ນໜຶ່ງອໍເດີເດີທຸກຄົນເດີ. ຍ້ອນຫຍັງເນາະສຸກຈຶ່ງວ່າຈັດຊື້ຂຶ້ນທຸກຄົນ? ມັນມາຕາມເສັ້ນເທຣນລາຍໂຕສຸກຕີໄວ້ປຶບ ສອງມາກະຄືເຫັນບໍ່ທຸກຄົນ ເສັ້ນສະໂຕກ RSI ນີ້ມັນໄດ້ມາຕາມເລກສູນ ຫຼືວ່າຈຸດຕ່ຳສຸດເປັນທີ່ຮຽບຮ້ອຍແລ້ວ. ສະນັ້ນໂອກາດທີ່ມັນຈະໂກງຂຶ້ນໄປ ຫຼືວ່າຕັດຂຶ້ນໄປປິດຂຽວນີ້ຍັງມີຫຼາຍຢູ່. ໂອ້ ແຕ່ວ່າສຸກໄປສວນເທຣນອໍເດີນີ້ ແຕ່ກະຍັງໝັ້ນໃຈໃນແຮງຊື້ວ່າຈະດັນລາຄາຂຶ້ນປິດຂຽວໜຶ່ງໄດ້ ເພາະວ່າເສັ້ນສະໂຕກ RSI ນີ້ເຫັນບໍ່ ມັນເລີ່ມໂກງກັນຂຶ້ນແລ້ວ. ວ່າແນວໃດ 5 ວິສຸດທ້າຍໄດ້ບໍ່? ສອງ ໜຶ່ງ ໂອເຄທຸກຄົນ ບໍ່ໄດ້ບໍ່ເປັນຫຍັງເນາະທຸກຄົນເນາະ. ເຮົາກະບໍລິຫານເງິນທຶນໄປ ເຮົາອອກໄປ 3 ຫຼຽນ ແນ່ນອນເຮົາກະຕ້ອງໄປຢູ່ທີ່ 6 ຫຼຽນເນາະທຸກຄົນເນາະ. ມາ ອໍເດີນີ້ເຮົາຈະໄປຢູ່ທີ່ 6 ຫຼຽນເດີທຸກຄົນເດີ. ເຊິ່ງວ່ານະປັດຈຸບັນເນາະ ຕະຫຼາດກຳລັງກໍ່ຕົວເປັນເທຣນຂາລົງຢູ່ທຸກຄົນ. ໂອເຄ ອໍເດີນີ້ສຸກຂໍຈັດຊື້ຂຶ້ນອີກອໍເດີໜຶ່ງເດີທຸກຄົນເດີ. ຍ້ອນຫຍັງເນາະ ສຸກຈຶ່ງວ່າຈັດຊື້ຂຶ້ນອີກອໍເດີໜຶ່ງທຸກຄົນ? ຈະສັງເກດເຫັນເລີຍວ່ານະຕອນນີ້ເສັ້ນສະໂຕກ RSI ນີ້ກໍຖືວ່າກຳລັງມາຮອດໂຊນທີ່ວ່າຂາຍເປັນທີ່ຮຽບຮ້ອຍເນາະ. ສະນັ້ນມັນມາຮອດຈຸດຕ່ຳສຸດປຶບ ແນ່ນອນເຮົາກໍຕ້ອງຈັດຊື້ຂຶ້ນໄປ. ເພາະວ່າເມື່ອໃດກໍຕາມເສັ້ນສະໂຕກ RSI ນີ້ມັນຂະໜານກັນຂຶ້ນ ຫຼືວ່າມັນຕັດກັນແລ້ວກໍກົງກັນຂຶ້ນ, ນັ້ນໝາຍຄວາມວ່າໂອກາດທີ່ວ່າແຮງຊື້ຈະເຂົ້າມາ ແລ້ວກໍປິດແຖວນີ້ມີຫຼາຍ, ສຸກກໍເລີຍຈັດຊື້ຂຶ້ນໄປອໍເດີທີສອງທຸກຄົນ. ມາລຸ້ນນຳກັນ ແຮງຊື້ດັນລາຄາຂຶ້ນໄດ້ບໍ່? ສາມ ສອງ ໜຶ່ງ. ໂອເຄເນາະທຸກຄົນເນາະ, ບໍ່ໄດ້, ໄມ້ທີສອງຂອງເຮົາກໍຖືວ່າພາດໄປ. ໂອ້ ແຕ່ວ່າຕະຫຼາດຍັງເປັນເທຣນຂາລົງຢູ່ເນາະທຸກຄົນເນາະ, ເຮົາໄປສວນເທຣນ. ມາ ຂໍອີກອໍເດີໜຶ່ງ, ອໍເດີນີ້ໄປຢູ່ທີ່ 12 ຫຼຽນເດີ, ອໍເດີທີສາມເນາະທຸກຄົນເນາະ, ເຮົາຄູນເງິນໄປ. ລົງມາຈຳເສັ້ນຕົວນີ້ໄດ້ບໍ່? ດຽວສຸກຂໍລຶບເສັ້ນຕົວນີ້ອອກກ່ອນເນາະ. ມາ ລົງມາຫາຖານຕົວນີ້ໄດ້ບໍ່? ໂອເຄທຸກຄົນ, ອໍເດີນີ້ຈັ່ງໃດສຸກກໍໝັ້ນໃຈວ່າປິດຂຽວໄດ້, ຈັດຊື້ຂຶ້ນໄປອີກເທື່ອໜຶ່ງ, ໄມ້ທີສາມຂອງເຮົາ. ເພາະວ່າຫຍັງ? ທຸກຄົນສັງເກດເບິ່ງເສັ້ນສະໂຕກ RSI ນີ້ທຸກຄົນ, ມັນລົງມາຈຳແບບສູນ ຫຼືວ່າລົບເປັນທີ່ຮຽບຮ້ອຍແລ້ວນະ. ສະນັ້ນມັນພ້ອມທີ່ວ່າຈະກົງຂຶ້ນ ແລ້ວກໍມັນພ້ອມທີ່ວ່າຈະປິດແຖວນະຈຸດນີ້. ສະນັ້ນຖ້າຫາກວ່າອໍເດີນີ້ວິນ ກໍຖືວ່າມື້ທີສາມຂອງເຮົາທີ່ວ່າປັ່ນພອດມາມື້ລະ 10 ຫຼຽນ ກໍຖືວ່າເປັນພາລະກິດເສັດສິ້ນເນາະທຸກຄົນເນາະ. ມາລຸ້ນນຳກັນ ອໍເດີນີ້ປິດຂຽວໃຫ້ກ່ອນໄດ້ບໍ່? ຄູນເງິນໄປຮອດອໍເດີທີສາມເນາະທຸກຄົນເນາະ, ມື້ທີສອງເຮົາວິນຫ້າໄມ້ຕິດ. ໂອເຄທຸກຄົນ, ດຽວມາລຸ້ນນຳກັນ ສາມ ສອງ ໜຶ່ງ. ໂອເຄທຸກຄົນ, ກໍຖືວ່າໄດ້ມາຢູ່ທີ່ 23.4 ຫຼຽນເນາະທຸກຄົນເນາະ ແລະ ເປົ້າໄດ້ຂອງເຮົາມື້ທີສາມກໍຄື 132 ຫຼຽນ, ແຕ່ມື້ນີ້ເຮົາໄດ້ມາຢູ່ທີ່ 133.35 ຫຼຽນ, ກໍຖືວ່າພາລະກິດມື້ທີສາມຂອງເຮົາກໍຖືວ່າສຳເລັດເປັນເສັດສິ້ນເນາະທຸກຄົນເນາະ. ເຫັນບໍ່? ກໍຖືວ່າການອອກອໍເດີ ຫຼືວ່າປະຫວັດການເທຣດຂອງເຮົາກໍພາດບໍ່ເກີນສອງໄມ້. ສະນັ້ນໃນງົບ 100 ຫຼຽນນີ້ ຖ້າວ່າເຮົາບໍລິຫານງົບໄດ້ສີ່ຫ້າໄມ້ ເຮົາກໍຖືວ່າເກັງກຳໄລໄປເນາະທຸກຄົນເນາະ. ສະນັ້ນກໍຖືວ່າການພິຊິດເປົ້າໝາຍ ຫຼືວ່າກຳໄລມື້ທີສາມຂອງເຮົາກໍຖືວ່າເປັນທີ່ສຳເລັດເສັດສິ້ນ. ສະນັ້ນທຸກຄົນຢ່າລືມຕິດຕາມ EP ຕໍ່ໄປ ກໍຄື EP 4. ດຽວເຮົາມາລຸ້ນນຳກັນວ່າເຮົາຈະສາມາດພິຊິດກຳໄລໄດ້ຫຼືບໍ່ທຸກຄົນ. ສຳລັບຜູ້ໃດທີ່ວ່າຍັງບໍ່ທັນໄດ້ກົດຕິດຕາມ ກໍຢ່າລືມກົດໄລ, ກົດ Subscribe ແລ້ວກໍກົດຕິດຕາມຊ່ອງຂອງສຸກເດີທຸກຄົນເດີ. ບາຍບາຍ.